ທ່ານຮູ້ບໍ່ວ່າສິ່ງໜຶ່ງທີ່ The Rock, Eminem ແລະ Kurt Cobain ມີຄືກັນແມ່ນຫຍັງ? ຄຳຕອບແມ່ນພວກເຂົາທຸກຄົນມີຄວາມທ້າທາຍທາງດ້ານສຸຂະພາບຈິດ. ຄວາມຄຽດ ແລະ ຄວາມຊຶມເສົ້າເຮັດໃຫ້ Kurt Cobain ໄດ້ຈົບຊີວິດຂອງລາວຢ່າງໂສກເສົ້າ ແລະ Eminem ພະຍາຍາມຂ້າຕົວຕາຍ. ມື້ນີ້ສຸຂະພາບຈິດໄດ້ກາຍເປັນສິ່ງທີ່ທົ່ວໂລກກັງວົນ. ໜຶ່ງໃນສີ່ຄົນຈະປະສົບກັບໂລກທາງຈິດໃນບາງຊ່ວງໃນຊີວິດຂອງພວກເຂົາ. ສຸຂະພາບຈິດແມ່ນຄ້າຍຄືກັບລະບົບຂອງຮາກຕົ້ນໄມ້, ມັນສະໜັບສະໜູນທຸກສິ່ງທຸກຢ່າງໃຫ້ເທິງພື້ນດິນ, ແຕ່ເຮົາຈະແນມບໍ່ເຫັນມັນ. ມັນຄ້າຍຄືກັບຂົວສະພານ, ມັນເຊື່ອມຕໍ່ຄວາມຄິດ, ຄວາມຮູ້ສຶກ ແລະ ພຶດຕິກຳຂອງພວກເຮົາ, ປະສົມປະສານກັບທຸກສິ່ງທຸກຢ່າງໃນການເຮັດວຽກໂດຍລວມຂອງຮ່າງກາຍຂອງພວກເຮົາ. ຖ້າທ່ານປະສົບກັບການທ້າທາຍທາງດ້ານສຸຂະພາບຈິດ ຫຼື ທາງອາລົມ, ນີ້ແມ່ນສາມສິ່ງທີ່ສຳຄັນທີ່ທ່ານຄວນຈື່ໄວ້. ທຳອິດ, ບໍ່ມີຄວາມຮູ້ສຶກໃດຄົງຢູ່ຕະຫຼອດໄປ. ບໍ່ວ່າທ່ານຈະຮູ້ສຶກແນວໃດໃນຕອນນີ້, ບໍ່ວ່າຈະດີ ຫຼື ຮ້າຍ, ດີໃຈ ຫຼື ໂສກເສົ້າ, ສູງ ຫຼື ຕ່ຳ, ມັນກໍບໍ່ຄົງຢູ່ຕະຫຼອດໄປ. ຄວາມຮູ້ສຶກທີ່ທ່ານກຳລັງປະເຊີນຢູ່ ມັນອາດຈະໜັກ, ແຕ່ວ່າມັນຢູ່ໄດ້ພຽງຊົ່ວຄາວ. ອັນທີສອງ, ບໍ່ມີໃຜສາມາດຢູ່ຂ້າງທ່ານໄດ້ຕະຫຼອດໄປ, ແຕ່ພະເຈົ້າສາມາດເຮັດໄດ້. ການລົມກັບຄົນໃກ້ຊິດສາມາດຊ່ວຍທ່ານໄດ້, ແຕ່ມັນອາດຈະມີບາງຄັ້ງທີ່ບໍ່ມີໃຜຄຽງຂ້າງເຮົາໃນເວລາທີ່ເຮົາຕ້ອງການເຂົາຫຼາຍທີ່ສຸດ. ແຕ່ພະເຈົ້າຢູ່ຄຽງຂ້າງທ່ານເພື່ອສົນທະນາກັບທ່ານສະເໝີ ແລະ ພະເຈົ້າກໍຕ້ອງການໃຫ້ທ່ານເພິ່ງພາພະອົງ. ທ່ານຈະຮູ້ສຶກວ່າພະເຈົ້າເປັນທາງເລືອກສຸດທ້າຍຂອງທ່ານ, ແຕ່ພະອົງສາມາດເປັນທາງເລືອກທີ່ດີທີ່ສຸດຂອງທ່ານໄດ້. ທີສາມ, ບໍ່ມີຫຍັງຍາກເກີນໄປສຳລັບພະເຈົ້າທີ່ຈະຈັດການ. ພະເຈົ້າສາມາດຊ່ວຍທ່ານຮັບມືກັບທຸກສິ່ງທີ່ທ່ານກຳລັງປະເຊີນໄດ້. ເປັນຫຍັງທ່ານຈຶ່ງບໍ່ລອງເຂົ້າມາຫາ